ປັນຫຍັງບໍ່ບອກ ບໍ່ເວົ້າວ່ານ້ຳຂຶ້ນຈັ່ງໃດນະ ເພິ່ນວ່າ ແລະລາຄາເທົ່າໃດ ຂາຍເທົ່າໃດ ຢ່າອວດມຸນະ. ອັນນີ້ຂ້ອຍກະຊິມາຕອບຄອມເມັນເພິ່ນເນາະ. ສຳລັບອັນທີ່ຂ້ອຍເຮັດຄລິບນັ້ນເນາະ ຂ້ອຍກະຂໍອະໄພນຳເພື່ອນໆ ພີ່ນ້ອງເຮົາເນາະ ທີ່ວ່າຂ້ອຍກໍບໍ່ໄດ້ແນະນຳລະອຽດດອກ ເພາະວ່າຂ້ອຍກະບໍ່ຄ່ອຍຊິເກັ່ງໃນດ້ານການປາກເວົ້າເນາະ. ອັນນີ້ທີ່ຂ້ອຍເຮັດມາຈັ່ງຊີ້ພີ່ນ້ອງ ຂ້ອຍກໍເຮັດໃຫ້ລູກຄ້າເນາະ ເຮັດລູກຄ້າ ແຕ່ກໍບໍ່ໄດ້ຄຸຍໄດ້ມຸໄດ້ອວດໄດ້ໂອ່ງອີ່ຫຍັງພີ່ນ້ອງ ກໍເຮັດໄປ ເຮັດທຳມາຫາກິນນີ້ນະພີ່ນ້ອງ ເພື່ອຕ້ອງການຢາກໄດ້ເງິນ ຢາກໄດ້ທອງເຂົາໄດ້ລະ ກໍຈັ່ງວ່າເຮັດນະພີ່ນ້ອງ. ກໍຄືຈັ່ງຊີ້ເນາະ ຂ້ອຍກໍເຮັດມາທຸກມື້ທຸກວັນ ກໍເຮັດເນາະ. ອັນນີ້ມີຄລິບໜຶ່ງເພິ່ນຄອມເມັນເຂົ້າມາເນາະ ຂ້ອຍຢາກຝາກໄປເຖິງ ຂ້ອຍກໍບໍ່ໄດ້ຄຸຍໄດ້ມຸເນາະ ກໍເຮັດຕົວຈິງທຳຈິງ ແຕ່ຂ້ອຍບໍ່ໄດ້ບອກວ່າລາຄາມັນເທົ່າໃດ ຂາຍເທົ່າໃດເນາະ ເພາະວ່າທີ່ຂ້ອຍເຮັດນີ້ ຂ້ອຍບໍ່ແມ່ນເຮັດເປັນທຸລະກິດເນາະ ບໍ່ແມ່ນເຮັດເປັນສິນຄ້າ ມີໂລໂກ້ ຕິດລາຄາ ຫຼືວ່ານຳສົ່ງທົ່ວໄປພີ່ນ້ອງ ກໍເຮັດໃຫ້ແຕ່ບ່ອນຄົນທີ່ວ່າລຶ້ງເຄີຍກັນຫຍັງນະພີ່ນ້ອງເນາະ ລຶ້ງເຄີຍກັນ ຮັກແພງກັນມາຫາ ແລ້ວຂ້ອຍກໍເຮັດແກ້ໄຂໃຫ້ເພິ່ນເນາະ. ຄືໂຕນີ້ຂ້ອຍກໍເຮັດມາສອງອັນພີ່ນ້ອງ ມື້ນີ້ເນາະ ເຮັດສອງອັນນີ້ ແລ້ວຍັງຫຼາຍອັນອີກພີ່ນ້ອງ ຈະໄດ້ເຮັດ ເຮັດແລ້ວກໍໄປຕິດຕັ້ງ ຕິດຕັ້ງກໍມາເຮັດຈັ່ງຊັ້ນນະພີ່ນ້ອງ. ກໍຂໍອະໄພນຳເພິ່ນເນາະ ທີ່ບໍ່ໄດ້ບອກລະອຽດນຳເພິ່ນ ເພາະວ່າຂ້ອຍກໍ ມັນ ໜຶ່ງມາມັນກໍເປັນວິຊາຫາກິນຂອງຄົນແຕ່ລະບຸກຄົນເນາະພີ່ນ້ອງເນາະ ມັນກໍມີຄວາມລັບຢູ່ໃນຫັ້ນນະພີ່ນ້ອງ. ແຕ່ວ່າເຮົາຮຽນມາ ເຮົາໄປເປີດເຜີຍທຸກຢ່າງ ເຮົາຊິກິນຫຍັງຕໍ່ໄປ ສົມມຸດວ່າເນາະ ຖ້າວ່າຄົນໃກ້ຊິດອີ່ຫຼີ ເຮົາກໍບໍ່ຈຳເປັນຈະໄປບອກຫັ້ນນະພີ່ນ້ອງ ມັນກໍມີກົດລັບຂອງມັນເນາະພີ່ນ້ອງເນາະ. ເລື່ອງຫຼິ້ນຢູທູບ ໃຜກໍຄືກັນພີ່ນ້ອງເນາະ ມັນກໍມີສ່ວນລັບ ແລະ ສ່ວນບໍ່ລັບເນາະ. ອັນນີ້ກໍຊິຝາກໄປເຖິງເຈົ້າຂອງຄລິບ ຄລິບນັ້ນເນາະ ຊິເອົາໃຫ້ເບິ່ງພີ່ນ້ອງ ມີຢູ່ ໂປຣໄຟລ໌ເພິ່ນກໍມີຢູ່ພີ່ນ້ອງເນາະ. ນີ້ແຫຼະຄົນທີ່ຄິດລົບພີ່ນ້ອງ ແຕ່ວ່າກະຢ່າມັນ ເຮົາກໍບໍ່ໄດ້ຖືສາພີ່ນ້ອງເນາະ ເຂົາຊິຄິດຈັ່ງໃດກະຢ່າ ຄົນຫຼິ້ນຢູທູບກໍຈັ່ງຊີ້ແຫຼະພີ່ນ້ອງ ມັນກໍຕ້ອງເຈີກັບອຸປະສັກນີ້ແຫຼະພີ່ນ້ອງ. ເອົ້າ ຂໍຂອບໃຈນຳເພື່ອນໆ FC ທ່ານຜູ້ຊົມທຸກທ່ານທຸກຄົນເນາະ ທີ່ມາເປັນກຳລັງໃຈພີ່ນ້ອງ. ເອົ້າ ຂອບໃຈຫຼາຍໆ.